ສະບາຍດີນ້ອງພອນ. ຈັ່ງໃດຕອນແລງນີ້ ຊິມາຢູ່ບໍ່ຄອນເສີດທ່າຫຼວງນີ້? ຕອນນີ້ສາວພອນຍັງມີບັນຫາຢູ່ເດີ. ເອົ້າ ເປັນຫຍັງຄືມາມີບັນຫາຫຍັງຕອນນີ້? ພໍດີວ່າສາວພອນຫາກະເຕີມເນັດ ພໍດີວ່າເງິນເນັດສາວພອນໝົດເດີ. ສົມພໍແລ້ວ ຕິດຕໍ່ຫານ້ອງຫຼາຍເທື່ອແລ້ວບໍ່ໄດ້ນີ້ນະ. ເຮັດແນວໃດຊັ້ນນະ ງານຄອນເສີດມື້ແລງນີ້ນະ FC ນ້ອງຖ້າເບິ່ງບັກຫຼາຍຄົນນີ້. ສາວພອນກະຂໍໂທດນຳຫຼາຍໆເດີທີ່ມາບໍ່ໄດ້ ເພາະວ່າເງິນເນັດສາວພອນກະບໍ່ມີແດ່ ແລ້ວກະສາວພອນກະມີບັນຫາແດ່ ເລື່ອງຕາສາວພອນນີ້ແຫຼະເນາະ. ຢ່າມອງຕາໄດ້ໄໝ ຖ້າເທີໄມ່ແຄ. ແລ້ວດົນປານໃດນີ້ ຕານ້ອງຊິດີນີ້? ອີກປະມານອີກຈັກຫ້າ ຫົກ ເຈັດ ແປດ ເກົ້າມື້ ຫ້າ ຫົກ ເຈັດ ແປດ ເກົ້າມື້. ເຮັດຈັ່ງໃດລະຊິທັນນະ? ຊັ້ນມີແຕ່ເອົາຊີ້ເດີ ນ້ອງຊິເວົ້າຫຍັງ ຝາກຫຍັງກັບ FC ນະ ອ້າຍຊິບອກໃຫ້. ຢ່າງທີ່ສາວພອນເວົ້ານັ້ນແຫຼະ ສາວພອນກະຂໍໂທດນຳຫຼາຍໆເດີທີ່ມາບໍ່ໄດ້. ຖ້າສາວພອນຫາຍດີ ຫາຍດີມື້ໃດ ແລ້ວຊິເຫັນສາວພອນໃນທັນທີເນາະ ຊິເຫັນໃນຕົວຈິງ ແລ້ວກະສຽງຈິງ ຮັບຮອງວ່າເຮຮາ ມ່ວນຊື່ນ ແຊບແນ່ເນາະ. ໂອເຄ ໂອເຄ ໄດ້ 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 ຈັ່ງໃດກະຮັກແພງກັນຄືເກົ່າຫັ້ນແຫຼະ. ໄດ້. ເຮີ້ຍ ມຶງລົມແຟນກູບັກນີ້ ແຟນກູນີ້ນະ. ບໍ່ແມ່ນແຟນ ອັນນີ້ນະ ນີ້ນະ ນ້ອງພອນນີ້ນະ. ຍົກທີໜຶ່ງ. ອັນນີ້ມັນຜູ້ຈັດ ເອົ້າ ຂ້ອຍເປັນຜູ້ຈັດການ ແຟນ ບອກວ່າຜູ້ຈັດການແມ່ນ ຂ້ອຍລະມາຮອດຢູ່ທ່າຫຼວງ ຂ້ອຍເຫັນເຈົ້າລົມແຕ່ມື້ນັ້ນ ມາຮອດປັດຈຸບັນນີ້ໃສສາວພອນ. ຂໍໂຕໄປເຮັດວຽກເຮັດງານກ່ອນ. ນ້ອງພອນ ນ້ອງພອນເຮັດແບບນີ້ກັບອ້າຍບໍ່ໄດ້ເດ້. ເຈົ້າເປັນບ້າຫຍັງຂອງເຈົ້າ? ບໍ່ ເປັນເພາະມຶງແຫຼະ ເປັນເພາະມຶງແຫຼະ. ເອົາຢູ່ເຈົ້າ ບໍ່ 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 ເປັນເພາະເຈົ້າແຫຼະທີ່ວ່າເຮັດໃຫ້ນ້ອງພອນວາງສາຍ. ເວົ້າເລື່ອງວຽກ ເຈົ້າເຂົ້າໃຈບໍ່? ບໍ່ ບໍ່ ເຈົ້າໄປລົມຂ້ອຍໃໝ່ ບໍ່ ເຈົ້າໄປລົມຂ້ອຍໃໝ່ ບໍ່ ເຈົ້າໄປລົມຂ້ອຍໃໝ່. ຂ້ອຍຊິລົມວຽກດຽວນີ້ນະ ຂ້ອຍເປັນຜູ້ຈັດການຂອງສາວພອນຫັ້ນນະ ຂ້ອຍຊິໃຫ້ລາວມາຂຶ້ນທາດຫຼວງຮ້ອງເພງນີ້ນະ. ມຶງຈັດການສາວພອນແລ້ວ? ບໍ່ແມ່ນ ຂ້ອຍເປັນຜູ້ຈັດການ ສາວພອນແລ້ວ ຜູ້ສາວກູ. ມຶງເຮັດເມຍກູ ມຶງເຮັດເມຍກູ ຮະ ຮະ ຮະ.